ມື້ນີ້ຈາຍກະຊິມາຣີວິວເຂົ້າປ່າເພື່ອໄປຫາໜໍ່ໄມ້ຂົມມາເຮັດແນວກິນໃຫ້ທຸກຄົນເບິ່ງຄືເກົ່າເດີ. ກໍຄືຊ່ວງນີ້ຈາຍກະບໍ່ຮູ້ວ່າຖ່າຍຄລິບອີ່ຫຍັງດີ, ຈາຍກະໂພສໃນເຟສບຸກຄືເກົ່າວ່າທຸກຄົນຢາກເຫັນຄລິບອີ່ຫຍັງໃຫ້ຈາຍຖ່າຍໃຫ້ເບິ່ງບໍ່ ອີ່ຫຍັງປະມານນີ້. ຄົນກໍຄອມເມັນມາບອກວ່າ ຈອຍໄປຫາໜໍ່ໄມ້ຂົມມາເຮັດແນວກິນໃຫ້ເບິ່ງແດ່, ບໍ່ເຫັນເຈົ້າໄປຫາໜໍ່ໄມ້ຂົມດົນແລ້ວ ວ່າຊັ້ນ. ຄືມື້ນີ້ຕ້ອງມາຕາມຄຳຂໍ ກໍຄືຕ້ອງເຂົ້າປ່າເພື່ອໄປຫາໜໍ່ໄມ້ ແລ້ວກໍມາເຮັດແນວກິນໃຫ້ທຸກຄົນເບິ່ງ. ເມນູທີ່ເຮັດກິນມື້ນີ້ກໍເຮັດງ່າຍໆ ກໍຄືເອົາໜໍ່ໄມ້ມາຕົ້ມ ແລ້ວກໍກັບແຈ່ວປາແດກເດີທຸກຄົນ. ກໍຄືຕ້ອງຂົ້ວປາແດກ ແລ້ວກໍກັບແຈ່ວປາແດກ ຄືແບບວ່າເຮັດແບບງ່າຍໆ ກິນແບບບ້ານໆ ເຮັດເອງກິນເອງກໍຄືແຊບ. ຜູ້ໃດຢາກເຫັນຄລິບເຕັມກໍກຽມໄປເບິ່ງກັນເລີຍເດີ ວ່າແລ້ວກໍໄປເບິ່ງຄລິບຍາວກັນເລີຍເດີ. ສະບາຍດີທຸກຄົນ, ມື້ນີ້ຈາຍກໍຄືຈະເຂົ້າປ່າເພື່ອໄປຫາໜໍ່ໄມ້ຂົມມາເຮັດແນວກິນໃຫ້ທຸກຄົນເບິ່ງຄືເກົ່າເດີ. ກໍຄືມີຫຼາຍມື້ແຮງແລ້ວລະ ຫຼາຍມື້ແລ້ວທີ່ຈອຍບໍ່ໄປຫາໜໍ່ໄມ້ຂົມ ເພາະວ່າຊ່ວງນີ້ໜໍ່ໄມ້ມັນເລີ່ມຂົມແຮງແລ້ວ. ຄົນໃນໝູ່ບ້ານກໍບໍ່ຄ່ອຍພາກັນມາຫາ, ສ່ວນຈອຍເອງກໍຄືບໍ່ຄ່ອຍມາຫາໜໍ່ໄມ້ຂົມ ເພາະວ່າລະດູນີ້ໜໍ່ໄມ້ມັນຈະເລີ່ມໂຜ່ມາໜ້າດິນແລ້ວເດີທຸກຄົນ. ຄັນມັນອອກນີ້ຄືມັນຈະເລີ່ມໂຜ່ຂຶ້ນມາໜ້າດິນແລ້ວ. ໜໍ່ໄມ້ຂົມນີ້ຄືຄັນມັນໂຜ່ມາໜ້າດິນແບບນີ້ ທຸກຄົນເອົາໄປເຮັດກິນນີ້ຄືຈະຂົມແຮງ, ເພາະສະນັ້ນຢູ່ບ້ານເຮົາຈັ່ງເອີ້ນວ່າໜໍ່ໄມ້ຂົມ. ຄືເວລາເອົາໄປຕົ້ມກິນນີ້ຄືເຮັດຈັ່ງໃດກໍບໍ່ຈືດເດີທຸກຄົນ, ເພາະວ່າມັນຈະເປັນໜໍ່ໄມ້ທີ່ແບບວ່າຊະນິດຂົມ, ໂດຍສະເພາະເວລາໄປຕົ້ມ ນ້ຳທີ່ເຮົາຕົ້ມໜໍ່ໄມ້ນີ້ຈະບໍ່ຂົມ, ແຕ່ວ່າໜໍ່ໄມ້ນີ້ມັນຈະຂົມຄົງທີ່ເລີຍ. ຄັນຜູ້ໃດມັກກິນຂົມນີ້ເຂົາວ່າແຊບ, ແຕ່ສຳລັບຜູ້ໃດບໍ່ມັກກິນຂົມນີ້ຄືຈະບອກວ່າບໍ່ແຊບ. ຄືຢ່າງຈອຍ ຈອຍກໍບໍ່ຄ່ອຍມັກກິນຂົມ, ແຕ່ຖາມໜໍ່ໄມ້ນີ້ມັນແຊບ ແຕກຕ່າງຈາກໜໍ່ໄມ້ລະດູຝົນບໍ່? ຄືແຕກຕ່າງຫຼາຍເທົ່າເລີຍທຸກຄົນ, ເພາະວ່າໜໍ່ໄມ້ລະດູຝົນນີ້ເຮົາຕ້ອງໄປຕົ້ມໃຫ້ມັນຈືດແລ້ວຈັ່ງກິນໄດ້, ແຕ່ວ່າໜໍ່ໄມ້ລະດູນີ້ແມ່ນຊະນິດທີ່ຂົມມັນຈະຂົມ, ແຕ່ວ່າຊະນິດທີ່ຫວານມັນກໍຄືຈະຫວານ. ເຖິງວ່າຈະມີຄວາມຂົມ ແລະ ຄວາມຫວານແຕກຕ່າງກັນໄປ ກັບບ່ອນທີ່ວ່າ ເຖິງແມ້ມັນຈະຂົມ ແຕ່ວ່າມັນກໍຈະມີແບບວ່າກິ່ນຫອມຂອງມັນໂດຍສະເພາະຕົວຂອງມັນເດ້ທຸກຄົນ. ແຕ່ວ່າມັນຫາກຈະຂົມຊື່ໆ, ແຕ່ວ່າມັນຈະຂົມແບບວ່າບໍ່ໄດ້ຂົມຄືຈັ່ງໜໍ່ໄມ້ລະດູຝົນເດີ. ອັນນີ້ຈະຂົມແບບວ່າຂົມຕິດປາກນະທຸກຄົນ, ເວລາກິນນະ ຄືຄ້າຍໆກັບຢາທີ່ເຮົາກິນແກ້ຮັກສານູ້ນນີ້ນັ້ນ, ຢາທີ່ຂົມໆນະ. ອັນໜໍ່ໄມ້ນີ້ຄືຈະຂົມແບບສະໄຕນັ້ນເລີຍ, ແຕ່ວ່າຫາກມັນຈະແຊບຢູ່ບ່ອນທີ່ວ່າມັນມີກິ່ນຫອມສະເພາະຕົວຂອງມັນ. ໜໍ່ໄມ້ຂົມນີ້ ຄືຜູ້ໃດໄດ້ກິນຈອຍຮັບຮອງວ່າຕິດໃຈແນ່ນອນ, ແຕ່ຖ້າຜູ້ໃດບໍ່ມັກກິນຂົມນີ້ ຄືຂໍບອກເລີຍ ບໍ່ມັກ. ຄືແບບວ່າທຸກຄົນ ແບບຄືຈັ່ງຈອຍ ແລ້ວຈອຍກໍຊິມາຫາແບບນີ້. ສ່ວນຫຼາຍຈອຍຈະກິນເບີມັນເດີທຸກຄົນ, ເພາະວ່າເບີມັນຈະບໍ່ໄດ້ຂົມເດ້, ແຕ່ວ່າກົກມັນຈະຂົມແບບນີ້ນະ. ເວລາຈອຍມາຫາ ຈອຍສ່ວນຫຼາຍມັນຈະເອົາໄປກິນເບີມັນ, ສ່ວນກົກມັນຈອຍມັນບໍ່ຄ່ອຍກິນ, ມັນໃຫ້ພໍ່ໃຫ້ແມ່ກິນ, ເພາະວ່າພໍ່ແມ່ຂອງຈອຍເຂົາມັກກິນຂົມແໝ. ຈະວ່າໄປຄົນໃນຄອບຄົວຈອຍ ບໍ່ວ່າຈະເປັນນ້ອງຂອງຈອຍ ອ້າຍຂອງຈອຍ ແຕ່ລະຄົນນີ້ເຂົາມັກກິນຂົມໝົດເດ້. ໃນຄອບຄົວມີແຕ່ຈອຍໜ້າຕາກໍບໍ່ຄືຜູ້ໃດແລ້ວ. ອີກຢ່າງເພາະວ່າຄວາມຂົມນີ້ຈອຍຈະບໍ່ກິນເລີຍ. ແບບອາຫານທີ່ແບບວ່າບໍ່ວ່າຈະອີ່ຫຍັງກໍຕາມ, ເວລາຈອຍປ່ວຍຄືກັນເດ້, ເວລາເປັນໄຂ້ນູ້ນນັ້ນ ແມ່ນຄັນໜໍ່ຂົມນະ ຈອຍບໍ່ຄ່ອຍມັກກິນນະທຸກຄົນ. ຫຼັງຈາກໄດ້ໜໍ່ໄມ້ມາແລ້ວ ມາຮອດຖຽງນາ ຈອຍກໍຄືຈະເລີ່ມລົງມືປອກແລ້ວທຸກຄົນ. ແຕ່ເວລາທີ່ຈອຍມາປອກໜໍ່ໄມ້ນີ້ແມ່ນເວລາທີ່ຈອຍເຈັບທ້ອງພໍດີທຸກຄົນ, ເນື່ອງຈາກວ່າມາຮອດແລ້ວແມ່ນຈອຍຍັງບໍ່ທັນກິນເຂົ້າທ່ຽງ, ແຕ່ວ່າຈອຍຮູ້ສຶກຢາກກິນສົ້ມແຮງ, ຈອຍກໍເລີຍໄປເອົາໝາກມ່ວງມາຕຳກິນ. ຫຼັງຈາກກິນໝາກມ່ວງເຂົ້າໄປເທົ່ານັ້ນແຫຼະ ຄືເຈັບທ້ອງແຮງເລີຍທຸກຄົນ, ເຈັບທ້ອງມາຢ່າງກະທັນຫັນ, ເພາະວ່າບໍ່ແມ່ນເຈັບທ້ອງອັນເຈັບຂີ້ເດີ ມັນເຈັບທ້ອງ ແບບວ່າເຮົາບໍ່ກິນເຂົ້ານີ້ແຫຼະ, ເຮົາບໍ່ກິນເຂົ້າແລ້ວເຮົາໄປກິນສົ້ມໃສ່ມັນທຸກຄົນ, ກໍເລີຍເຮັດໃຫ້ເຈັບທ້ອງ ແບບວ່າ ໂອ້ຍ ເຈັບແຮງເລີຍ, ຈົນແບບວ່າທັງຢາກຖ່າຍຄລິບແດ່ ທັງເຈັບທ້ອງແດ່ແບບນີ້ນະ. ຈອຍກໍວ່າຊິນອນພັກຜ່ອນ, ແຕ່ວ່າຈອຍກໍພັດຢາກຖ່າຍຄລິບໃຫ້ທຸກຄົນເບິ່ງແບບນີ້, ກໍເລີຍວ່າອົດເອົາແບບນີ້ນະ. ຫຼັງຈາກນັ້ນເຮົາກໍຄືປອກໜໍ່ ປອກໜໍ່ຂາແລ້ວລຽບຮ້ອຍທຸກຄົນ. ຕໍ່ມາຈອຍກໍຕ້ອງໄປນອນພັກຜ່ອນຈັກໜ້ອຍໜຶ່ງ, ເພາະວ່າມັນເຈັບທ້ອງແຮງ ມັນບໍ່ໄຫວແລ້ວຕອນນີ້ນະ. ເຮົາບໍ່ໄດ້ກິນເຂົ້າແລ້ວໄປກິນສົ້ມໃສ່ແລ້ວ ມັນກໍເລີຍເຈັບທ້ອງ. ເຮົາກໍເລີຍຕ້ອງໄປນອນພັກຜ່ອນສັກນິດໜຶ່ງ. ຫຼັງຈາກພັກຜ່ອນມັນດີເຈັບທ້ອງນິດໜຶ່ງແລ້ວ, ຫຼັງຈາກນັ້ນຈອຍກໍລຸກມາເພື່ອດັງໄຟເຮັດແນວກິນໃຫ້ທຸກຄົນເບິ່ງຕໍ່, ກໍຄືຈະເລີ່ມດັງໄຟ ກຽມຈະຕົ້ມໜໍ່ເດີທຸກຄົນ. ດັງໄຟດຽວນີ້ຕັ້ງແຕ່ຈອຍໄປຊື້ເຄື່ອງເປົ່າໄຟມາແບບງ່າຍໆແບບນີ້ມາໃສ່ ຄືສະບາຍແຮງເດີທຸກຄົນ. ພໍແຕ່ເອົາອັນ ມີໄຟຕິດໜ້ອຍດຽວໜຶ່ງ ເຮົາກໍສາມາດເອົາຖ່ານໄປໃສ່ໜ້ອຍໜຶ່ງ ແລ້ວເຮົາກໍປິ່ນ ສຸບປິ່ນໃສ່ເລີຍທຸກຄົນ, ມັນກໍຄືໄຟລຸກໂຄດງ່າຍເລີຍ. ສຳລັບເຄື່ອງເປົ່າໄຟນີ້ມັນເໝາະສຳລັບຄົນທີ່ດັງໄຟໃນເມືອງ ເວລາໃສ່ຖ່ານນູ້ນນີ້ນັ້ນນະ ມັນຄືສະບາຍແຮງ. ຫຼັງຈາກນີ້ຈອຍກໍເອົານ້ຳມາຄ້າງໆ ແລ້ວຈອຍກໍເອົາໜໍ່ໃສ່ລົງໄປເລີຍທຸກຄົນ. ຈອຍກໍບໍ່ໄດ້ໃສ່ເກືອ ບໍ່ໄດ້ໃສ່ແປ້ງນົວອີ່ຫຍັງເລີຍ. ເຮົາຈະຕົ້ມແຕ່ໜໍ່ຊື່ໆ ແລ້ວກໍຊິພະຍາຍາມດັງໄຟໃສ່ຈົນກວ່ານ້ຳມັນຈະຟົດເດືອດໜ້ອຍໜຶ່ງ ມັນກໍສຸກເລີຍທຸກຄົນ. ເພາະວ່າເປັນໜໍ່ໄມ້ທີ່ແບບວ່າມັນເຮັດກິນງ່າຍແຮງ ຢ່າງຈອຍວ່າແຫຼະ ມັນຊະນິດທີ່ຂົມກໍຄືຂົມ ຊະນິດທີ່ຫວານກໍຄືຫວານ. ເວລາມາຕົ້ມແບບນີ້ ຄວາມຂົມມັນຈະບໍ່ໄດ້ອອກໃສ່ນ້ຳເດີທຸກຄົນ. ຄວາມຂົມມັນຈະຄົງທີ່ຢູ່ທີ່ໜໍ່ໄມ້ ສ່ວນນ້ຳກໍຊິເປັນນ້ຳປົກກະຕິ ບໍ່ມີກິ່ນຂົມເລີຍ. ຫຼັງຈາກໜໍ່ສຸກແລ້ວ ປຸງຕໍ່ມາ ຈອຍກໍກຽມຈະຂົ້ວປາແດກເລີຍ. ຈອຍກໍຈະຕ້ອງເອົານ້ຳໃສ່ລົງໄປ ແລ້ວກໍຈະເອົາເຄື່ອງຫອມ ໝາກເຜັດ ຜັກບົ່ວຫຍັງໃສ່ລົງໄປ. ຫຼັງຈາກນັ້ນແລ້ວກໍຈອຍກໍຈະໃສ່ປາແດກລົງໄປ ແລ້ວກໍຈະປ່ອຍໃຫ້ມັນເດືອດ. ຫຼັງຈາກມັນເດືອດແລ້ວກໍຈະເອົາໝາກເຂືອໃສ່ລົງໄປເດີທຸກຄົນ. ອັນນີ້ຄືການຂົ້ວປາແດກແບບບ້ານໆ. ປາແດກນີ້ກໍຄືແມ່ນປາທີ່ເອົາມາຈາກໃນໜອງ ປາໄນຕົວໃຫຍ່ໆ ທີ່ຈອຍຈັບແລ້ວຈອຍປ່ອຍແຫຼະທຸກຄົນ. ມັນຕຸ້ຍຢູ່ໃນໜອງ ຫຼັງຈາກນັ້ນເຮົາເຫັນ ເຮົາກໍຮີບເອົາມາເຮັດແບບປາແດກໄວ້ເລີຍ ເອົາເຮັດປາແດກໄວ້ກິນຍາມດົນແບບນີ້ນະທຸກຄົນ. ມາເຮັດກິນນີ້ຄືປາແດກຄືແບບວ່າມັນແຮງທຸກຄົນ ເພາະວ່າປາຕົວໃຫຍ່ນະ ມາເຮັດປາແດກຄືແຊບແບບນີ້ນະ. ຫຼັງຈາກເຮົາຕົ້ມໝາກເຂືອໄປດົນສັກພັກໜຶ່ງ ມັນສຸກແລ້ວ ຕໍ່ມາຈອຍກໍຕ້ອງເອົາມາຕຳ ຕຳແລ້ວກໍເອົາມາໃສ່ອີກເທື່ອໜຶ່ງທຸກຄົນ. ຫຼັງຈາກມັນເປື່ອຍແລ້ວ ມັນສຸກຈອບແລ້ວ ກໍຄືປົງເອົາເຕາະຖອກໃສ່ຖ້ວຍເພື່ອຈະກິນເຂົ້າເລີຍທຸກຄົນ. ກໍຄືເຮັດກິນຕອນທ່ຽງ ແຕ່ວ່າມາກິນຕອນ 4 ໂມງແລງ 5 ໂມງ ຕອນທ່ຽງກໍບໍ່ແມ່ນ ມັນຕອນເຢັນພໍດີເລີຍ. ຫຼັງຈາກນີ້ກໍຄືແລ້ວລຽບຮ້ອຍທຸກຄົນ ມາໄດ້ກິນເຂົ້ານຳກັນ. ເຮັດເອງກິນເອງກໍຄືແຊບເດ້ທຸກຄົນ. ໜໍ່ໄມ້ຂົມນີ້ຈອຍສ່ວນຫຼາຍຈະກິນແບບນີ້ທຸກຄົນ. ຈອຍຈະມັກກິນໃບມັນ ເພາະວ່າໃບມັນຈະບໍ່ໄດ້ຂົມເດ້ ກາບມັນຈະບໍ່ໄດ້ຂົມ ແຕ່ວ່າໜໍ່ມັນ ກົກມັນຈະຂົມແຮງ ຈະຂົມແບບວ່າຂົມຕິດປາກຢ່າງທີ່ວ່າແຫຼະ. ຜູ້ໃດບໍ່ມັກກິນຂົມກໍຄືກິນບໍ່ໄດ້ ຜູ້ໃດມັກກິນຂົມກໍຈະບອກວ່າແຊບ. ໜໍ່ໄມ້ຂົມນີ້ປະເທດລາວມັນຈະອອກແຕ່ທາງພາກເໜືອ ແລ້ວກໍພາກກາງເລີຍທຸກຄົນ ເພາະວ່າມັນຈະເປັນໜໍ່ໄມ້ທີ່ມັກແຖວອາກາດເຢັນ ອອກຕາມພູເຂົາສູງແບບນີ້ນະ. ແຖວທາງພາກໃຕ້ລາວບໍ່ຄ່ອຍອອກ ເພາະວ່າອາກາດອາດຈະຮ້ອນບໍ ຫຼືວ່າຈັ່ງໃດກໍບໍ່ຈັກ ມັນກໍເລີຍບໍ່ມີໜໍ່ໄມ້. ມັນຈະເປັນໜໍ່ໄມ້ທີ່ມັກອອກແຖວອາກາດເຢັນ. ຢູ່ໄທຈອຍກໍເຫັນຢູ່ທາງຈັງຫວັດນ່ານ ເຫັນເຂົາໂພສຢູ່ ບອກວ່າມີໜໍ່ໄມ້ຂົມຄືກັນ. ຂະໜາດຄົນໄທເອງເຂົາກໍຍັງຣີວິວ ເຂົາບອກວ່າຄວາມຂົມຂອງມັນຫັ້ນ ເຮົາຈະຕົ້ມຈັ່ງໃດກໍບໍ່ຈືດ ຜູ້ໃດບໍ່ມັກກິນຂົມມັນກິນບໍ່ໄດ້. ເພາະສະນັ້ນ ຜູ້ໃດທີ່ບໍ່ເຊື່ອກໍຄົ້ນຫາເບິ່ງຊ່ອງຂອງຄົນໄທເດີ ເຂົາກໍເວົ້າຄືກັນ ເຂົາວ່າຂົມ ເຮັດແນວໃດກິນກໍຂົມ. ແລ້ວສຳລັບຄລິບຕົວນີ້ຈອຍກໍໄດ້ຂໍຈົບສ່ຳນີ້ເດີທຸກຄົນ ແລ້ວພົບກັນໃໝ່ຄລິບໜ້າ ແລ້ວບາຍບາຍ.